ສຳລັບຄລິບວິດີໂອນີ້ ບ່າວຄູນກໍຈະນຳພາທ່ານຜູ້ຊົມທັງຫຼາຍ ພາຍໃນ ແລະ ຕ່າງປະເທດ ມາເບິ່ງວິທີ ຫຼືວ່າພິທີການ ພີ່ນ້ອງ ໄຫວ້. ຊ່ວງນີ້ກໍກຳລັງຈະຈູດທຽນ, ບ່າວຄູນກໍໄດ້ມີໂອກາດມາຮ່ວມໄຫວ້ດົງມະຫິສັກ ຫຼັກເມືອງ ຫຼັກບ້ານ ທາງບ້ານສົງເປືອຍ ຂອງເຜົ່າບະລູມັງກອງ ພີ່ນ້ອງ, ເຜົ່າມັງກອງ ບະລູມັງກອງນີ້ແຫຼະ ຢູ່ທີ່ບ້ານສົງເປືອຍ ເມືອງພີນ ແຂວງສະຫວັນນະເຂດ ປະເທດລາວ ພີ່ນ້ອງເອີຍ. ກໍຖືວ່າໃນຊ່ວງນີ້ ຫຼັງຈາກໃນຄລິບກ່ອນໆ ບ່າວຄູນກໍໄດ້ໃຫ້ພີ່ນ້ອງໄດ້ເບິ່ງແລ້ວ ໃນການມອບເປັນເປັດໄກ່ທີ່ເອົາຂຶ້ນມາ. ບາດນີ້ມາເບິ່ງໃນຄລິບທີສອງ ພີ່ນ້ອງ, ກໍຄືການໄຫວ້. ບາດນີ້ໄຫວ້ເປັນຂອງສຸກ, ຫຼັງຈາກທີ່ເພິ່ນຕົກແຕ່ງອາຫານການກິນສຸກແລ້ວ ເພິ່ນກໍຈະນຳຂຶ້ນມາໃສ່ຫໍຈ້ຳ ພີ່ນ້ອງ ເພື່ອທຳການໄຫວ້. ສຳລັບຍາດຕິພີ່ນ້ອງ ຜູ້ທີ່ໄປຮ່ວມ, ຜູ້ທີ່ເຮັດໄຮ່ໄຖນາ, ຜູ້ທີ່ມີດິນດອນຕອນຫຍ້າຢູ່ໃນຂອບເຂດອານາຂອງດົງແຫ່ງນີ້ ກໍຖືວ່າໄປຮ່ວມ ແລ້ວກໍຖືວ່າໄດ້ຈູດທຽນຂໍພອນ ວ່າຊັ້ນຊະ ພີ່ນ້ອງເອີຍ, ຂໍພອນເອົາໂຊກເອົາລາບຕາມຄວາມເຊື່ອຖື. ໂປດວິຈາລະນະຍານໃນການຮັບຊົມເດີ ພີ່ນ້ອງເດີ, ການເຊື່ອຖືຂອງໃຜລາວ. ອັນນີ້ຈະເປັນສາສະໜາຜີຂອງເຜົ່າມັງກອງ ພີ່ນ້ອງ, ເຂົາກໍເຊື່ອຖືກັນມາ, ເຮົາກໍເຮັດໄຮ່ໄຖນາຢູ່ ເຮົາກໍໄປຮ່ວມເພິ່ນ. ນີ້ກໍຈະເປັນພິທີອີກອັນໜຶ່ງແຫຼະ ພີ່ນ້ອງ ທີ່ຫຼາຍບ່ອນກໍບໍ່ໄດ້ເຫັນ, ກໍຝາກຕິດຕາມ ພີ່ນ້ອງເອີຍ. ກໍຖືວ່າດົນໆຈະໄດ້ເຫັນເທື່ອໜຶ່ງ, ບ່າວຄູນກໍຂະໜາດຢູ່ນີ້ກໍດົນໆຈະໄດ້ມາຮ່ວມເພິ່ນເດ້ ພີ່ນ້ອງເອີຍ. ເປັນພິທີທາງສາສະໜາຜີຂອງເພິ່ນ. ນີ້ກ່ອນຈ້ຳເພິ່ນກໍຈະຈ້ຳ ແລ້ວກໍມອບສ່ຽງ ພີ່ນ້ອງເອີຍ. ທາງຍາດຕິພີ່ນ້ອງເພິ່ນກໍໃຫ້ນັ່ງລົງ ຟັງການກ່າວເປັນພາສາມັງກອງພຸ້ນແຫຼະ, ບ່າວຄູນກໍໂຕຮູ້ແດ່ບໍ່ຮູ້ແດ່. ຫຼັງຈາກເພິ່ນກໍຈະສ່ຽງເບິ່ງ ພີ່ນ້ອງ, ຕິດຕາມໄປເບິ່ງນຳກັນ ການສ່ຽງ ພິທີການສ່ຽງ. ເພິ່ນກໍຈະມີໄມ້ສອງອັນ ພີ່ນ້ອງເອີຍ ດຶກລົງ, ເພິ່ນວ່າສ່ຽງມອບຮັບ. ຜູ້ທີ່ຄົນລຸ້ນເກົ່າເພິ່ນກໍຊິຮູ້ຈັກແຫຼະ ການສ່ຽງຂອງສາສະໜາຜີເພິ່ນ ພີ່ນ້ອງເອີຍ. ສ່ວນເຮົາກໍມີແຕ່ໄປຮ່ວມ ແລ້ວກໍໄດ້ບັນທຶກພາບບັນຍາກາດ ພີ່ນ້ອງ ທີ່ຫາເບິ່ງໄດ້ຍາກນະເດ້. ເພິ່ນສ່ຽງແລ້ວ ພີ່ນ້ອງເອີຍ, ເພິ່ນສ່ຽງ ເພິ່ນກໍຈະດຶກລົງສ່ຽງຮັບແລ້ວເພິ່ນກໍຈ້ຳ, ເພິ່ນສຳເລັດແລ້ວເນາະ ເພິ່ນກໍຈ້ຳ. ຖ້າວ່າທາງເຈົ້າມະເຫສັກຫຼັກເມືອງຮັບ, ການຮັບຂອງເພິ່ນກໍຊິແມ່ນຈັ່ງໃດແລ້ວ ບໍ່ເຂົ້າໃຈ, ບ່າວຄູນກໍໄດ້ ຊິແມ່ນຂວ້ຳໝົດສອງບໍ່ ຫຼືຫງາຍໝົດສອງ, ກໍຊິປະມານນີ້ແຫຼະ ພີ່ນ້ອງເອີຍ. ໄມ້ສອງຢ່າງ ມີແຕ່ຂວ້ຳຕົວຫງາຍ, ຖ້າຫງາຍໝົດສອງ ຫຼືວ່າຈັ່ງໃດແຫຼະ, ກໍຊິປະມານນີ້ແຫຼະ. ເພາະວ່າລາຍລະອຽດກໍບໍ່ທັນໄດ້ເຈາະເລິກ, ບ່າວຄູນກໍໄດ້ ພີ່ນ້ອງ ຝາກຕິດຕາມ. ຫຼັງຈາກທີ່ເພິ່ນຮັບ ກ່ອນຈ້ຳເພິ່ນກໍຈະຈ້ຳຂອງຢູ່ຂອງກິນ ເຫຼົ້າຢາປາແປ້ງທຸກຢ່າງໃຫ້ໃນຫໍຫັ້ນແຫຼະ ພີ່ນ້ອງເອີຍ, ວາງລົງໃນຫໍຫັ້ນແຫຼະ ຈ້ຳຕາມປົກກະຕິ ຄືສາສະໜາພຸດເຮົາແຫຼະ ຕາມຮີດຄອງ. ອັນນີ້ກໍເປັນສາສະໜາຜີທີ່ເຂົາເຊື່ອຖືກັນມາ ຕາມການບອກເລົ່າ ພີ່ນ້ອງເອີຍ. ບ່າວຄູນກໍໄດ້ສອບຖາມທາງກ່ອນຈ້ຳເພິ່ນໄປໜ້ອຍໜຶ່ງ ວ່າເປັນຫຍັງຄືວ່າມາຕັ້ງຫໍຈ້ຳຢູ່ນີ້ ຕາມການບອກເລົ່າຂອງລູກຊາຍຜູ້ສືບທອດເພິ່ນ ແລະ ກ່ອນຈ້ຳຜູ້ສືບທອດເພິ່ນນີ້ ເພິ່ນວ່າແຕ່ກີ້ນັ້ນບ້ານບໍ່ສະຫງົບ, ກໍຄືບ້ານບໍ່ສະຫງົບ ກໍຄືໝາຍຄວາມວ່າບ້ານບໍ່ຢູ່ເຢັນເປັນສຸກລະ ພີ່ນ້ອງເອີຍ, ມີການເຈັບການເປັນ ລົ້ມຫາຍຕາຍຈາກໃນບ້ານ. ຈັ່ງຊັ້ນແຫຼະ ທາງພໍ່ເພິ່ນເລີຍຈັ່ງໄດ້ໄປເຊີນເອົາມະເຫສັກຈາກບ້ານອື່ນ ຜູ້ໃດມາ ໄດ້ຊື້ເອົາເປັນຄວາຍໂຕໜຶ່ງ ຜູ້ໃດ ພີ່ນ້ອງເອີຍ ມາປົກປັກຮັກສາ ມາສະຖິດໄວ້ໃນດົງດອນຫໍແຫ່ງນີ້. ຫຼັງຈາກທີ່ໄດ້ມາສະຖິດໄວ້ແຫ່ງນີ້ແລ້ວ ຖືວ່າປະຊາຊົນກໍຢູ່ເຢັນເປັນສຸກ. ອັນນີ້ເປັນການເຊື່ອຖື, ໂປດພິຈາລະນາໃນການຮັບຊົມເດີພີ່ນ້ອງເດີ, ຮັບຟັງຮັບຊົມ. ຢູ່ເຢັນເປັນສຸກ ເຂົາເຈົ້າກໍຈະໄດ້ສືບທອດປະຕິບັດກັນມາ ຕົກເດືອນ 3 ຂອງທຸກໆປີ, ເດືອນ 3 ອອກໃໝ່ ກໍຖືວ່າເຂົາເຈົ້າກໍຈະໄດ້ເຊີດເຊີນໄປເລົ່າໃຫ້ບັນດາຜູ້ທີ່ເຮັດໄຮ່ໄຖນາຢູ່ໃນອ້ອມຂ້າງໄປຮ່ວມ. ເພິ່ນກໍຈະ ຄັນຖ້າຜູ້ໃດບໍ່ໄປກໍຖືວ່າເພິ່ນຈະເກັບເຫຼົ້າເກັບຫຍັງ ອີງຕາມການຊ່ວຍຫັ້ນແຫຼະ ພີ່ນ້ອງເອີຍ. ເຮົາຊ່ວຍເຫຼົ້າບໍ່ ຫຼືຊ່ວຍໄກ່ ຜູ້ມີຖານະສ່ຳໃດກໍແລ້ວແຕ່ ກໍໄດ້ຊ່ວຍເພິ່ນ. ຖ້າຜູ້ໄປກໍໄປ ຜູ້ບໍ່ໄປກໍແລ້ວ ບໍ່ມີບັນຫາຫຍັງ. ຄືບ່າວຄູນມື້ນີ້ກໍມີໂອກາດກໍເລີຍໄດ້ມາຮ່ວມ. ເພິ່ນກໍຈະເຊີດເຊີນມາ ດັ່ງທີ່ເຫັນແຫຼະ ພີ່ນ້ອງເອີຍ, ມາຈ້ຳອອກມະເຫສັກຫຼັກເມືອງແຕ່ລະປີຂອງທຸກໆປີ ຫຼັກບ້ານເພິ່ນ. ເພາະວ່າເຮົາກໍບໍ່ໄດ້ລົບຫຼູ່ຄວາມເຊື່ອຖືຂອງໃຜຂອງລາວ ພີ່ນ້ອງເອີຍ. ນີ້ເປັນການໄປຮ່ວມງານ ແຕ່ວ່າກໍເລີຍໄດ້ບັນທຶກພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງ. ຝາກຕິດຕາມ ພີ່ນ້ອງເອີຍ. ໄປລະ.